ວ່າຢາກໄດ້ຢາກມີໃນພາສາຍີ່ປຸ່ນ ເຮົາຈະເວົ້າວ່າແນວໃດ? ເຮົາລອງມາຮຽນນຳກັນເບິ່ງ. ໂຄງຮ່າງປະໂຫຍກຂອງມັນເນາະ, ທຳອິດໃຫ້ເຮົາເວົ້າຄຳນາມ ຫຼືວ່າສິ່ງທີ່ເຮົາຢາກໄດ້ເນາະ ຂຶ້ນມາກ່ອນ. ແລ້ວຕາມດ້ວຍຄຳວ່າ が欲しいです。が欲しいです。 ຕົວຢ່າງປະໂຫຍກທາງລຸ່ມນີ້ເນາະ, ໃນກໍລະນີທີ່ເຮົາຈະເວົ້າວ່າ ຢາກມີລົດ, ໃຫ້ເຮົາເວົ້າຄຳວ່າລົດເນາະ ໃນພາສາຍີ່ປຸ່ນຂຶ້ນມາກ່ອນ ກໍຄືຄຳວ່າ 車 ແລ້ວຕາມດ້ວຍຄຳວ່າ が欲しいです。車が欲しいです。 ຢາກມີລົດ. ຕໍ່ໄປ ຢາກມີໝູ່, ພາສາຍີ່ປຸ່ນກໍຈະເວົ້າວ່າ 友達が欲しいです。 ຢາກມີໝູ່. ບາດນີ້ເຮົາລອງມາຝຶກຕອບດ້ວຍຕົວເອງເບິ່ງ. ຂໍ້ທີໜຶ່ງ ຢາກມີເງິນ. ຄຳວ່າເງິນໃນພາສາຍີ່ປຸ່ນເນາະ ກໍຄື お金. お金が欲しいです。 ຢາກມີເງິນ. ຕໍ່ໄປຂໍ້ສອງ ຢາກມີບ້ານ. ບ້ານພາສາຍີ່ປຸ່ນແມ່ນ 家. 家が欲しいです。 ຢາກມີບ້ານ. ຂໍ້ທີສາມ ຢາກມີໂທລະສັບໜ່ວຍໃໝ່. ໂທລະສັບໜ່ວຍໃໝ່ພາສາຍີ່ປຸ່ນກໍຄື 新しいスマホ。新しいスマホが欲しいです。 ຢາກມີໂທລະສັບໜ່ວຍໃໝ່. ສຸດທ້າຍຂໍ້ທີສີ່ ໃນກໍລະນີທີ່ເຮົາຢາກເວົ້າວ່າ ຢາກມີແຟນໃນພາສາຍີ່ປຸ່ນເດ ເຮົາຈະເວົ້າວ່າແນວໃດດີ? ລອງຄອມເມັນມາບອກກັນເບິ່ງເດີ້.